ກອງປະຊຸມຄົບຄະນະບໍລິຫານງານພັກກະຊວງປ້ອງກັນຄວາມສະຫງົບຄັ້ງທີ 4 ສະໄໝທີ 6 ໄດ້ຈັດຂຶ້ນໃນວັນທີ 8 ກໍລະກົດ ປີ 2026 ເພື່ອຈະໄດ້ພ້ອມກັນຄົ້ນຄວ້າປຶກສາຫາລືຕໍ່ວຽກງານສຳຄັນ ແລະ ວາງທິດທາງແຜນການວຽກງານຈຸດສຸມໃນຕໍ່ໜ້າ ໂດຍການເປັນປະທານຂອງພົນໂທ ວັນທອງ ກອງມະນີ ຄະນະເລຂາທິການສູນກາງພັກ, ເລຂາຄະນະພັກກະຊວງ, ລັດຖະມົນຕີກະຊວງປ້ອງກັນຄວາມສະຫງົບ, ມີບັນດາຮອງເລຂາຄະນະພັກ ແລະ ຄະນະພັກອ້ອມຂ້າງກະຊວງເຂົ້າຮ່ວມ. ໃນພິທີ ພົນໂທ ວັນທອງ ກອງມະນີ ກ່າວເປີດກອງປະຊຸມວ່າ ກອງປະຊຸມຄັ້ງນີ້ຈະໄດ້ພ້ອມກັນຄົ້ນຄວ້າປຶກສາຫາລືຕໍ່ວຽກງານສຳຄັນ, ໂດຍສະເພາະຮັບຟັງການສະຫຼຸບຕີລາຄານຳພາຊີ້ນຳວຽກງານປ້ອງກັນຄວາມສະຫງົບປະຈຳເດືອນ 6 ຕົ້ນປີ 2026 ແລະ ວາງທິດທາງແຜນການວຽກງານຈຸດສຸມໃນຕໍ່ໜ້າ ແລະ ຜ່ານຮ່າງແຜນດຳເນີນງານຂອງຄະນະບໍລິຫານງານພັກກະຊວງສະໄໝທີ 6 ແລະ ເອກະສານສຳຄັນຈຳນວນໜຶ່ງ ທີ່ຕິດພັນກັບການນຳພາຊີ້ນຳຂອງຄະນະບໍລິຫານງານພັກກະຊວງ. ເນື້ອໃນກອງປະຊຸມລ້ວນແຕ່ເປັນບັນຫາສຳຄັນ ທີ່ທັງບັນຫາທີ່ເປັນວຽກປົກກະຕິ ແລະ ບັນຫາທີ່ເປັນຍຸດທະສາດ. ບົນຈິດໃຈດັ່ງກ່າວນັ້ນ ຈຶ່ງຮຽກຮ້ອງມາຍັງບັນດາສະຫາຍຍົກສູງຄວາມຮັບຜິດຊອບການເມືອງ, ສຸມສະຕິປັນຍາຕໍ່ການຄົ້ນຄວ້າເອກະສານຕ່າງໆໃຫ້ລະອຽດ, ເລິກເຊິ່ງ, ມີການວິເຄາະວິໄຈບັນຫາຢ່າງພາວະວິໄສ, ຮອບຄອບ ແລະ ຢືນຢູ່ບົນຈິດໃຈກ້າຄິດ, ກ້າສະເໜີບັນຫາຢ່າງກົງໄປກົງມາ ແລະ ສ້າງສັນ, ເສີມຂະຫຍາຍຫົວຄິດປະດິດສ້າງ, ເຮັດໃຫ້ບັນຫາຕ່າງໆທີ່ນຳມາປຶກສາຫາລືມີຄວາມຖືກຕ້ອງ, ສອດຄ່ອງກັບສະພາບຄວາມເປັນຈິງ ແລະ ສາມາດຈັດຕັ້ງປະຕິບັດໄດ້ເປັນຢ່າງດີ. ພາຍຫຼັງດຳເນີນກອງປະຊຸມຄັ້ງນີ້, ທຸກຂົງເຂດວຽກງານພາຍໃນກຳລັງປ້ອງກັນຄວາມສະຫງົບ ມີການຫັນປ່ຽນໃໝ່ຢ່າງຕັ້ງໜ້າ ແລະ ບັນລຸຕາມຈຸດປະສົງ ແລະ ຄາດໝາຍທີ່ວາງໄວ້.